11 ໂມງຍັງແຫຼະ 11 ໂມງຍັງມາເພື່ອໄວ້ ກໍເພື່ອຫາຖ່າຍຄລິບ ບໍ່ມີຄລິບລົງເດ້. ຖືວ່າໄດ້ 80% ແລ້ວ ເພາະວ່າມັນຊິສຳເລັດ ບາງຄົນກໍສອງມື້ ບາງຄົນກໍສາມມື້ດຳນາເດນີ້ ບໍ່ຫຼາຍ ເພາະວ່າຄ່າແຮງງານລະກໍຈ້າງວັນ 200,000 ຄືເກົ່າເນາະ ເພາະວ່າບໍ່ໄດ້ຂຶ້ນເນາະ ປີກາຍນີ້ກໍ 200,000 ລົກກ້າລະມັດໜຶ່ງ 3,000 ກີບເດີພີ່ນ້ອງ. ອັນນີ້ທົ່ງນາບ້ານຖ້ຳ ໂອ້ ບ້ານຖ້ຳ ບ້ານເລົ້າງົວ ຕິດກັນຫັ້ນແຫຼະ ຕໍ່ເນື່ອງກັນ. ຄລິບນີ້ກະໄດ້ອອກມາອັບເດດທົ່ງນາໃຫ້ເບິ່ງ. ຢູ່ຮົ່ມຖ້າຫາຖ່າຍຄລິບພຸ້ນ. ຫຼານນ້ອຍກະດື້ແທ້ໆ ຜູ້ມາໃສກະໄປນຳທຶດໆຢູ່ພີ້. ເອີ ນີ້ ນັ້ນ ໃສຢູ່ຮົ່ມໃສ? ຜູ້ກົກຕີນເປັດໄປທາງບ່ອນລົດຫາ ໄປ ເຂົ້າຖ່າຍຄລິບກ່ອນ. ທົ່ງນີ້ລະຍັງພີ່ນ້ອງເອີຍ ນີ້ ນີ້ກຳລັງດຳຢູ່. ອັນນັ້ນນາຂ້ອຍຖືວ່າເຂົາດຳແລ້ວ ແລ້ວມື້ດຽວສອງມື້ ເພິ່ນດຳເອົາຫາ. ອັນນີ້ນາຕິດດຽວລະຍັງບໍ່ແລ້ວ ເພາະວ່າແຮງງານເພິ່ນບໍ່ຫຼາຍເນາະ ເພາະວ່າເງິນບໍ່ຫຼາຍ ກໍແມ່ນເພິ່ນຈ້າງ ບໍ່ໄດ້ຈ້າງຫຼາຍ. ມີຢູ່ ເພິ່ນຫາກດຳເອົາວ່າຊັ້ນຊະ. ແຕ່ວ່າເຮັດນາຊຸມື້ນີ້ຄືບ່າວແປງເວົ້າຫັ້ນລະ ເຮັດນາແລ່ນ ຢ່າມັນດຳເອົາແຕ່ພໍ່ແຕ່ແມ່ເປັນເດືອນພຸ້ນເດ້ພີ່ນ້ອງ ເຮັດນາເດ້ ເນາະ ດຳແຕ່ເກົ່າເປັນເດືອນເດ້ ແຕ່ພໍ່ແຕ່ແມ່ເຮົາເນາະ. ອັນນີ້ດຳສອງສາມມື້ນີ້ໂຢ ໂອເຄຢູ່ດອກ ບໍ່ຢ້ານດອກ ຈັກໜ້ອຍກະດັງຄືບ່າວຂີ້ຄ້ານແຫຼະ. ເອີ ໃສຈັກຄົນແຮງງານນີ້ ນີ້ ຜູ້ສາວສອງຄົນນີ້ນະ ຫຼຽວມາພີ້ ໃສ່ກຸບນີ້ ຫາໄດ ໂອ້ ເພິ່ນອາຍກ້ອງ ເພິ່ນອາຍກ້ອງພີ່ນ້ອງ. ອັນນີ້ນາບ່າວເພິ່ນຕິດໆ ເອງ ເອີ ດຳນາໂນນ ດຳນາໂນນ ໃຜກໍຢາກດຳເນາະພີ່ນ້ອງ ເຫັນນາຫຼຸບແລ້ວບໍ່ຢາກດຳ ເພງດຳນາໂນນກໍດັງຄືກັນເດ້ພີ່ນ້ອງ. ເອີ ອັນນີ້ຖ່າຍບັນຍາກາດໃຫ້ເບິ່ງເນາະ ບາງຄົນວ່າ ໂອ້ ແລ້ວລະບໍ່ນາບ່າວແປງ ຖ່າຍໃຫ້ເບິ່ງແດ່ FC ບາງຄົນຜູ້ຢູ່ຕ່າງປະເທດເນາະ ຫັ້ນນາ ກະໄດ້ຖ່າຍເນາະ. ຄວາມຈິງແລ້ວກະບໍ່ຫຼາຍປານໃດດອກ ວິວກໍໄດ້ ບາງຄົນກໍຢາກເບິ່ງ ມັນບໍ່ຄືກັນ. ດຽວນີ້ກະແສມາແຮງລະ ຄົນໄປເບິ່ງຄລິບບ່າວຂີ້ຄ້ານພຸ້ນຫຼາຍກວ່າ. ມື້ນີ້ເພິ່ນຂຶ້ນວຽງຈັນພີ່ນ້ອງເອີຍ ຂຶ້ນໄປຣີວິວສິນຄ້າ. ຊັ້ນລະດວງວາສະໜາມັນບໍ່ຄືກັນເນາະ ຄົນເຮົາ. ເຫັນເຮົາໄປຂີ້ຄ້ານ ຈະເຂົາເຕະໜີ ເວົ້າຂໍໂທດຂໍອະໄພນຳພີ່ນ້ອງ. ເຫັນເວົ້າຂີ້ຄ້ານ ບັດດວງລາວດີ ເຫັນໄດ້ຊະ. ທັກທາຍສະບາຍດີ ສອງຟາກ ມີຄົນເອົາລົດມາຮັບອີກ. ສະບາຍດີ ຫຼືວ່າສະຫວັດດີເນາະ ພີ່ນ້ອງຊາວໄທຄົນລາວເຮົາຢູ່ຕ່າງແດນຕ່າງປະເທດເນາະ. ຄລິບນີ້ລະອອກມາຮັບເພິ່ນລົກກ້າ ແມ່ບ້ານເພິ່ນລົກກ້າລະ ມາພາລູກພາຫຼານມາ ກໍເລີຍໄດ້ຖ່າຍວິວທົ່ງນາໃຫ້ເບິ່ງ ເພາະວ່າຊຸມື້ນີ້ກະແສໂດ່ງດັງ ຫຼາຍຄົນໄປເບິ່ງຂີ້ຄ້ານຫັ້ນ ດຽວນີ້ຂຶ້ນວຽງຈັນແລ້ວ ເພິ່ນຂີ້ຄ້ານ ເພິ່ນໄປຣີວິວສິນຄ້າ. ອັນນີ້ລະເຮົາມາຖ່າຍວິວທົ່ງນາ ປີນີ້ຂ້ອຍບໍ່ໄດ້ເຮັດນາພີ່ນ້ອງ ຂ້ອຍກໍເສຍດາຍຢູ່. ໄປໃສລຸງ? ຂ້ອຍບໍ່ໄດ້ເຮັດນາ ຍ້ອນວ່າບໍ່ມີຄົນ. ແທ້ຈິງເຮົາຢາກເຮັດຢູ່ ຄ່າຈ້າງກໍວັນໜຶ່ງ 200,000 ກີບ ກໍຕົກຢູ່ໃນ ມັນໄປໃສ? 400 ບາດເນາະ ວັນໜຶ່ງ 400 ບາດ ເພາະວ່າ 300 ປາຍຈັກໜ້ອຍນີ້ແຫຼະ. ໂອ້ຍ ຢ່າແອວຫຼາຍ ພານ້ອງມາຢູ່ຮົ່ມນະ. ລາຄາລົກກ້າລະແມ່ນວັນໜຶ່ງ ເອີ ບໍ່ແມ່ນ ອັນເປັນມັດ ມັດໜຶ່ງ 3,000 ກີບ. ສົມມຸດວ່າເຮົາໄດ້ 100 ມັດ ກໍໄດ້ຢູ່ 300,000 ກີບ ກໍຕົກຢູ່ໃນ 400 ປາຍບາດ ເກືອບ 500 ເນາະ 500 ນີ້ແຫຼະ 300,000 ເນາະ. ມັນກໍບາດຂຶ້ນບາດລົງ ເງິນບາດເຮົາກໍໄດ້ ຫາເງິນກໍຍາກພີ່ນ້ອງເອີຍ. ອັນນີ້ບໍລິເວນທົ່ງນາ ຂ້ອຍເລີຍຖ່າຍໃຫ້ເບິ່ງ ຖືວ່າແລ້ວນັ້ນແມ່ນ 70-80% ແລ້ວ ອັນແລ້ວນາ ຖືວ່າຍັງບໍ່ແລ້ວ ແລະຍັງໜ້ອຍ. ບາງຄົນກໍສອງມື້ ບາງຄົນກໍສາມມື້ ເຂົາເຈົ້າດຳ ຊຸມື້ດຳນາແລ່ນມັນບໍ່ຍາກ ພໍແຕ່ເຮົາມີເງິນ. ແຕ່ບັນຫາວ່າເຮົາມີກຳໄລບໍ່ໄດ້ ຄ່ານ້ຳມູກນ້ຳມັນ ຄ່າຈ້າງ ຄ່າລົກເກາະລົກກ້າ ຄ່າປຸຍ ຄ່າຫຍັງຕ່າງໆເນາະ ມັນກໍສ່ຽງ ບາງເທື່ອມັນກໍຫຼຸບ ແຕ່ວ່າກໍເຮັດກໍດີກວ່າບໍ່ເຮັດເນາະ. ຄັກແທ້ກໍເຮົາແຮງງານມີຫຼາຍກໍດຳເອົາຫັ້ນແຫຼະເນາະ ນ້ອງເນາະ. ບາງຄົນຢູ່ມະຫາໄຊນີ້ດຳກາງຄືນ ດຳນາ ກາງເວັນເຂົາຮອດດຳກາງຄືນ ຕອນເຊົ້າເຂົາດຳຢູ່ໜ້ອຍໜຶ່ງນີ້ 9 ໂມງ 10 ໂມງເຂົາຢ່າລະ ເຂົາດຳກາງຄືນ ເຂົາໃຊ້ໄຟໃສ່ ທຳມະດາ ມັນມີໄຟແສງໂຊລາເຊວ ກໍພໍໄດ້ຢູ່ຢູ່. ບັດນີ້ເຂົາຈູດປ່ານະ ຈູດປ່າມາແລ້ວໄໝ້ ເຫຼືອແຕ່ຕໍໝົດຖຽງຂ້ອຍ ນີ້ ນີ້ ເຂົາເລີຍມາປູກເຄື່ອງໃສ່ບາດນີ້ ປູກໝາກສະຫຼອດສະລີໃສ່ແຫຼະ ພໍໄດ້ແຕ່ເຫັນຮົ່ມເງົານີ້ ທີ່ອັນໃບ ອັນນີ້ລະຍັງນີ້ ບ່ອນສັງກະສີ ສັງກະສີລະຍັງໝົດເນາະ ນຸ່ນ ຮະ ຖຽງນີ້ແຫຼະ ໄຟໄໝ້ຖຽງນີ້ແຫຼະ ອັນນີ້ ໄຟໄໝ້ຖຽງນີ້ແຫຼະ ນາຂ້ອຍອັນນີ້ ເພາະວ່ານາບ່າວແປງອັນນີ້ ເຂົາເຈົ້າດຳເອົາ ພີ່ນ້ອງເອີຍ ກໍບໍ່ໄດ້ງາມລະ ອັນເຂົາເຈົ້າດຳເອົາສອງມື້ ອັນນີ້ແລ້ວໝົດແລ້ວນີ້ ອັນນີ້ລະຖຽງເກົ່າຂ້ອຍຫັ້ນ ບ່ອນກົກອັນນີ້ຫັ້ນ ໄປ ຊິພາຫຼານໄປຢູ່ຮົ່ມບົກກ່ອນ ໄປ ໄປກ່ອນ ຍ່າງກ່ອນ ອ້າຍພີ້ຍ່າງ ຍ່າງພີ້ ໄປນຸ່ນ ຍ່າງ ຊີ້ລະພີ່ນ້ອງ. ຂ້ອຍກະ ຄວາມຈິງລະຂ້ອຍຢາກເຮັດສຸດນາຂ້ອຍ ມັນກະຄັກ ຂ້ອຍມັກ ອອກມານາຂ້ອຍກະຖ່າຍ ຂ້ອຍກະຫຼິ້ນໃນກົກກະບົກ ຂ້ອຍກະເຮັດແນວໃດມັນບໍ່ມີຄົນເຮົາ ເບິ່ງວ່ານາບໍ່ມີນ້ຳມາເດ້ ບໍ່ນາຂ້ອຍຕັ້ງບໍ່ມີນ້ຳເລີຍເດ້ ອັນນີ້ແຫ້ງກະໂດກ ເບິ່ງ ເຂົາເຈົ້າເຮັດປີນີ້ມັນຊິງາມບໍ່ ແຕ່ວ່າເຮັດມັນງາມກໍແມ່ນບຸນເພິ່ນ. ໄປ ມຸນ ໄປເບິ່ງໜໍ່ໄມ້ໄປ ເຂົ້າໄປເບິ່ງໜໍ່ໄມ້ໄປ ໄປ ໃຫ້ອີນຸ່ນນະຢູ່ຫັ້ນ. ຄລິບນີ້ກໍຊິພໍປະມານນັ້ນແຫຼະເນາະ ມາຖ່າຍໃຫ້ເບິ່ງເນາະ ພີ່ນ້ອງ ຝາກຕິດຕາມແດ່ເດີພີ່ນ້ອງເດີ ຕິດຕາມໄດ້ໄວ້ເນາະ ເພາະວ່າໃຫ້ເປັນກຳລັງໃຈເຮັດຄລິບຕໍ່ໄປ ເພາະວ່າເຮົາ ຕໍ່ໄປເຮົາຍັງຊິໄດ້ເປັນພີ່ເປັນນ້ອງກັນເນາະ ພີ່ນ້ອງຊາວໄທຊາວລາວເຮົາກໍຢ່າໝົດທຸກຄົນ ຫຼືວ່າທີມງານເຮົາກໍຢ່າເນາະ ເປັນເບິ່ງບໍ່ເປັນເບິ່ງກໍໄປເບິ່ງໄປຊົມໄປຄອຍນຳກັນເນາະ ຄົນເຮົາຢູ່ມຸມໂລກນີ້ອັນດຽວກັນແຫຼະພີ່ນ້ອງ ໃຫ້ຮັກແພງກັນໄວ້ເນາະ. ຄລິບນີ້ກໍໄປກ່ອນພີ່ນ້ອງເນາະ ໝົດສູ່ຜູ້ສູ່ຄົນ.